ບັດດຳເນີນຊີວິດການເມືອງ ກົດກາໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຮາກຖານ ພະແນກການຕ່າງປະເທດແຂວງ ໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ນີ້ ຢູ່ທີ່ຫ້ອງປະຊຸມຂອງຕົນ ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ລຳພອນ ແກ່ນມະນີ ເລຂາໜ່ວຍພັກຮາກຖານ ພະແນກການຕ່າງປະເທດແຂວງ, ມີບັນດາສະມາຊິກພັກ ແລະ ຄະນະຮັບຜິດຊອບ ຊຸກຍູ້ກອງປະຊຸມເຂົ້າຮ່ວມ. ທັງນີ້ກໍເພື່ອປະຕິບັດຕາມຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ, ເຮັດໃຫ້ໜ່ວຍພັກຮູ້ສ້າງແຜນການ, ຮູ້ນຳພາຈັດຕັ້ງປະຕິບັດແຜນການ, ຮູ້ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ, ແບ່ງປະເພດສະມາຊິກພັກ ແລະ ໜ່ວຍພັກ, ເສີມຂະຫຍາຍບົດບາດການນຳພາຂອງພັກໃນເງື່ອນໄຂພັກກຳອຳນາດ, ເດັດດ່ຽວແກ້ໄຂຈຸດອ່ອນຂໍ້ຄົງຄ້າງພາຍໃນພັກ, ແນໃສ່ເຊີດຊູບົດບາດ ຄວາມສາມາດນຳພາຂອງໜ່ວຍພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ໜ່ວຍພັກມີຄວາມປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຢູ່ຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່. ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາຈັດຕັ້ງປະຕິບັດໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນແຂວງຂອງຕົນວາງອອກແຕ່ລະໄລຍະໃຫ້ປາກົດຜົນເປັນຈິງ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ປະຕິບັດຕາມຫ້າເນື້ອໃນພື້ນຖານທີ່ກຳນົດໄວ້ໃນຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018. ສະນັ້ນ, ຄະນະພັກແຕ່ລະຂັ້ນ ທົ່ວອົງຄະນະພັກແຂວງ, ອົງການທີ່ເປັນເສນາທິການໃຫ້ແກ່ຄະນະພັກ ຕະຫຼອດຮອດຖັນແຖວສະມາຊິກພັກທຸກສະຫາຍ ຕ້ອງກຳແໜ້ນ ແລະ ຮັບຮູ້ເຂົ້າໃຈຢ່າງຈະແຈ້ງ ເລິກເຊິ່ງເຖິງຖອງກັບຫ້າເນື້ອໃນ ແລະ ບັນດານິຕິກຳທີ່ກ່ຽວຂ້ອງ. ໃຫ້ຄະນະພັກແຕ່ລະຂັ້ນເອົາໃຈໃສ່ຊີ້ນຳໜ່ວຍພັກທີ່ຂຶ້ນກັບຕົນຮັບຜິດຊອບ. ກະກຽມສະຫຼຸບສະພາບການເຄື່ອນໄຫວນຳພາໜ່ວຍພັກ, ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖົດຖອນໄດ້ໄລຍະຜ່ານມາ ແລະ ເປັນບ່ອນອີງໃຫ້ແກ່ການວາງແຜນສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມນີ້ຍັງໄດ້ມີການທາບທາມຄຳເຫັນສົ່ງຂ່າວ, ຕີລາຄາຄຸນນະພາບ, ແບ່ງປະເພດໜ່ວຍພັກສະມາຊິກພັກ, ຜ່ານໃບສຳຫຼວດບຸກຄົນສະມາຊິກພັກ ເພື່ອຕີລາຄາຄືນໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ. ບັດດຳເນີນຊີວິດການເມືອງຄັ້ງນີ້ຈະດຳເນີນໄປເປັນເວລາ 2 ວັນ.